ຈັກ ຄັນເອົາຜົວ ສົມມຸດວ່າຄັນນ້ອງເອົາຜົວກໍຄືແບບນີ້ບໍ່ນ້ອງ? ຖ້າກິນແລ້ວຍໍພາເຂົ້າໃຫ້ຜົວກິນ ໃຫ້ລູກກິນ ໃຫ້ພີ່ນ້ອງກິນ ຕ້ອງປັດກວາດເຮືອນຊານ. ແມ່ນ. ໂອ້ ຄັນເອົາຜົວແລ້ວບໍ່ແມ່ນດອກແບບນີ້ ບໍ່ໄດ້ງາມຊ່ຳນີ້ດອກ ຄັນເອົາຜົວແລ້ວ ໝົດແຫຼະ ການແຕ່ງໂຕກໍແຕ່ງບໍ່ໄດ້ແຫຼະ ແມ່ນລະວະ? ແມ່ນ. ບໍ່ນ້ອງ. ເອົາ ສະບາຍດີທຸກຄົນ ມື້ນີ້ບ່າວເພັດກໍມາບ້ານພູນມີເນາະ ກັບທີມງານເຮົາ ອ້າຍບຸນຕາ ແລະ ອາຈານແກ້ວ. ມື້ນີ້ບ່າວເພັດຈະມາສຳພາດສາວໂສດ ຢູ່ບ້ານເຂດຊົນນະບົດພູນມີເດີ ເປັນຈັ່ງໃດ ເຂົາຊິຄຸຍຫຼືບໍ່ເນາະ ໄປນຳກັນເນາະ ພີ່ນ້ອງເນາະ. ບ່າວເພັດກໍມາຄັ້ງແລກມື້ນີ້ ມາຖ່າຍຄລິບສາວໂສດຢູ່ບ້ານພູນມີ ກັບທີມງານເຮົາ ອ້າຍບຸນຕາ. ນີ້ພີ່ນ້ອງ ສາວໂສດ ສາວສວຍທຸກຄົນ ສາວບ້ານປ່າ ສາວໜ້າໃໝ່ ເຂດຊົນນະບົດບ້ານເຮົາ ກໍຄືສາວ 15 16 ນີ້ ສາວກຳລັງຮິດເດ້ທຸກຄົນ. ຫາຫຍັງ? ບໍ່ມີແປ້ງນົວບໍ່? ແມ່ນ. ມີຫຍັງເຈົ້າຫາເນາະ? ເຮັດແຕ່ງານ ຫາຖ້ວຍ. ມີຖ້ວຍ ບໍ່ໄດ້ຖາມແມ່ຕິ? ຄັນສາວໂທນີ້ ກິນໄດ້ບໍ່ເຈົ້າກະເພັດນະ? ເອົາ ທຸກຄົນ ມື້ນີ້ບ່າວເພັດມາສຳພາດສາວໂສດ ຢູ່ຊົນນະບົດບ້ານພູນມີເນາະ ໄປກັບ. ສະບາຍດີສາວ. ສະບາຍດີ. ໂດຍ ຊື່ຫຍັງ? ຊື່ກົກ. ຊື່ກົກເນາະ. ບໍ່ແມ່ນກາງເນາະ. ຜູ້ນັ້ນເດ້? ແລດ. ແລດເນາະ ໜ້າຮັກ. ໂສດຢູ່ບໍ່? ໂສດ. ຈັກເປີເຊັນ? 100. 100. ຈີບໄດ້ບໍ່? ຈີບໄດ້. ຈີບໄດ້ເນາະ. ໂອ້ ມະເຂືອ ມະເຂືອມັງກຶກ. ຢອກນ້ອງວ່າມັກໄຂ່ໄກ່. ເຈົ້າໃສ່ຫຍັງແດ່ສາວແລດ? ເຈົ້າຕຳແຈ່ວມື້ນີ້? ຮະ? ເຈົ້າໃສ່ຫຍັງ? ໜັກ. ເຈົ້າໃສ່ໜັກບໍ່? ຍັງບໍ່? ຊິໄປເອົາໝາກອັນນັ້ນອີກ ໄປ ໄປນຳກັນ. ໄປເອົາໝາກເດີອີກ ຍັງມັນບໍ່ພໍ. ຊີມເບິ່ງກ່ອນ. ຊີມເບິ່ງກ່ອນແມ່ ສາວກົກສາວແລດ ໄປກິນລອງເບິ່ງ ມັນຊິແຊບ ມັນຊິນົວ. ອ້າຍບອກແລ້ວໃສ່ໝົດຖົງນັ້ນມັນຈັ່ງແຊບ ບອກແລ້ວ. ໃສ່ຫຼາຍແຊບຫຼາຍ ພາສາບ້ານເຈົ້າເອີ້ນວ່າຈັ່ງໃດນັ້ນນະ? ນ້ຳຕານບໍ່? ແປ້ງ ແປ້ງນົວ ແປ້ງທາໜ້າ. ເອົາ ສູດບ້ານໆເນາະທຸກຄົນ ເວລາເຂົາເຈົ້າເຮັດກິນ ກິນໝ້ຽງນີ້ ສ່ວນຫຼາຍມັກໃສ່ຂີງທຸກຄົນ. ໃສ່ນ້ຳມັນສົ້ມບໍ່ໄດ້ໃສ່ບໍ່? ແຊບຄືກັນໄດ໋ ໃສ່ນ້ຳມັນສົ້ມ ບໍ່ໃສ່. ສູດນີ້ບໍ່ໃສ່ເນາະ. ສາວກົກຊິໄປໃສ? ທາງໃດ ໄປເອົາໝາກເດືອທາງໃດ? ມານີ້ ໝາກເດືອເນາະ. ເອົາ ເອົາ ໄປນຳສາວກົກສາວແລດທຸກຄົນ ໄປເອົາໝາກເດືອກິນສົ້ມນຳກັນມື້ນີ້ ຢູ່ເຂດຊົນນະບົດກັບສາວເຂດຊົນນະບົດ ສາວໂສດ ຊິງທຸກຄົນ ບໍ່ມີແຟນ 100 ເປີເຊັນ ເພິ່ນວ່າເນາະ. ຢູ່ເຂດຊົນນະບົດບ້ານພູນມີ ສາວງາມໆເດ້ທຸກຄົນ. ສຸກສາລາບໍ່ນີ້ນະ? ສາລາ ເຂດຊົນນະບົດ ຊົນນະບົດບ້ານພູນມີທຸກຄົນ. ຕອນນີ້ເຮົາກໍເລາະໄປຫາໝາກເດືອນຳກັນກັບທີມງານເຮົາ ແລະ ສາວກົກສາວແລດທຸກຄົນ ສາວງາມໆເດ້. ໃຜໄດ້ເຫັນຄລິບນີ້ແລ້ວ ຢ່າລືມມາຊົມມາຟັງ. ລ້າງເອົາກໍໄດ້ເນາະ. ບໍ່ແມ່ນເຂົາເຈົ້າໄປຖ່າຍຈຸດນີ້ບໍ່? ເຂົາເຈົ້າໄປຂີ້ບໍ່? ໝູ່ບ້ານນ້ອງນີ້ບໍ່ມີຫ້ອງນ້ຳເດີທຸກຄົນເອີຍ ສ່ວນຫຼາຍແຖວນີ້ແຫຼະພີ່ນ້ອງ ຫ້ອງນ້ຳບ້ານເຮົາທຸກຄົນ. ແມ່ນຫຼາຍຢ່າງມັນເຂົ້າຕາ ຂີ້ຕາມທຳມະຊາດຢູ່ປ່າເລີຍ. ແນວໃດສາວກົກ ໂຕໃດກໍບໍ່ຄັກ ໂຕໃດກໍບໍ່ຄັກ ລູກຫຼາຍເຈົ້າເນາະ. ຜູ້ໃດກໍບໍ່ຄັກ ຜູ້ໃດກໍບໍ່ຄັກ. ຕໍ່ໄໝ? ບໍ່ ມັນບໍ່ຕົກດອກ ສາວກົກລາວເປັນ. ໂອ້ ເກັ່ງຫຼາຍສາວກົກເນາະ. ເກັ່ງ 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 ເກັ່ງ. ເອົາ ເອົາ ໂອ້ ເນາະ ເຈົ້າກະ ທົດລອງເກີບເດ້. ເກີບຂອງແທ້. ເກີບ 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 ແມ່ນໝາກເດືອກັບໝາກເດືອບໍ່ຕົກ ເນາະ ເກີບຕາຊ້າງ. ເຈົ້າເຮັດເປັນທຸກຢ່າງ ຂ້ອຍເບິ່ງນີ້ ເປັນເມຍອ້າຍກໍໄດ້ບໍ່? ໄດ້. ເປັນບໍ່ໄດ້ເນາະ ອ້າຍມີເມຍແລ້ວເນາະ ສາວກົກເນາະ. ຢອກນ້ອງພໍໄດ້ຫົວທຸກຄົນ ຮູ້ຈັກແລ້ວ ຄົນໃນໃຈເຈົ້າບໍ່ແມ່ນອ້າຍດອກ. ພໍດີແລ້ວເນາະ. ບໍ່ມີ. ພໍດີແລ້ວສ່ຳນີ້. ເອົາຫຼາຍ ໆ ເອົາຫຼາຍບໍ່? ກິນບໍ່ເບິດເສຍດາຍເດ້. ຖ້າກິນບໍ່ເບິດນີ້ ເອົາໄປກິນກັບລາບປາ ສາວກົກວ່າລາວຊິລົງຫາປາຈັກໜ້ອຍ. ຖ້າກິນບໍ່ເບິດນີ້ ພະຍາບານຮ້າຍເດ້ ເຮົາໄປເກັບເດ້. ກິນກັບລາບປາກໍແຊບໄດ໋ ໝາກອັນ ຄືໄປໃບມັນບໍ່? ໃບມັນແຊບ. ໂຕໝາກນີ້ກໍແຊບ. ອໍ ເອົາ ເອົາ ເກັບໄວ້ ສະແດງວ່າມາຮອດເຮືອນບໍ່ໄດ້ລ້າງກິນເລີຍເນາະ. ຖ້າໂຕໃດຕົກກະປະ. ເອົາ ເອົາ ບາດນີ້ສອງສາວພາເຮົາໄປເອົາໝາກ ໝາກເດື່ອ ພາສາບ້ານຂ້ອຍເອີ້ນລະຫວ່າເດີທຸກຄົນ. ພໍດີແລ້ວ ພໍດີແລ້ວນ້ອງ ໄປກັບລະກອງກັບອັນນັ້ນ. ກິນໝາກນີ້ເປືອງນ້ຳ ກິນແຕ່ນ້ຳ. ກິນແລ້ວມີແຮງບໍ່ນ້ອງ? ໂອ້ ກິນແລ້ວມີແຮງເດີທຸກຄົນ. ປາ ສາວກົກ ອີຫຍັງເຈົ້າ ໄປຄືນັກອັນນີ້ບໍ່ ໃໝ່ນີ້ບໍ່ ນັກຮຽນ. ເອົາ ຕອນນີ້ໄດ້ຮອດເຮືອນແລ້ວ. ນີ້ນະ ຊິໄປລ້າງ ໄປລ້າງ ນີ້ມັນໃສ່ນີ້ນະ. ນີ້ກິນສົ້ມກັບງົວເຮົາ ໜ້າຕົວແຮງທຸກຄົນ. ຫວານແລ້ວ. ສາວກົກສາວແລດກຳລັງໄປລ້າງໝາກເດື່ອ ກິນສົ້ມນຳກັນເດີ. ລ້າງໝາກລະຫວ່າ ສາວ ລ້າງໝາກລະຫວ່າ. ໂອ້ ມີແຕ່ສາວງາມໆທຸກຄົນ ສາວໂສດສາວຊິງ ຊົນຢູ່ເຂດຊົນນະບົດ ບ້ານພູນົງມີນີ້. ເປັນຂາວໆເນາະ ຢາງມັນເນາະ. ເອົາແລດ ເຈົ້າກໍລ້າງໝົດນັ້ນໃນກະຕ່ານະ ໄດ້ຢູ່ບໍ່? ໝົດເລີຍ. ເອົ້າ ເປັນຈັ່ງໃດນ້ອງໆ ເອີ້ນ FC ກິນນຳກັນເດີ. ມາເດີ ມາກິນໝາກເດື່ອນຳກັນ. ກິນແລ້ວເປັນຈັ່ງໃດ? ແຊບ. ພາສາບ້ານເຈົ້າເອີ້ນແຊບວ່າຈັ່ງໃດ? ແອມ ແອມເລີ ແອມເລີ ແຊບຫຼາຍເນາະ ອະລ່ອຍມາກ. ມາທຸກຄົນ ໃຫ້ກິນນຳກໍໄດ້ບໍ່? ໝາກເດື່ອ. ອ້າຍກໍໄປເອົານ້ຳໄດ້ ຫວ່າງກີ້ນີ້ນະ ກິນນຳໄດ້ບໍ່? ກິນໄດ້. ມາ ຈວດໆ ທຸກຄົນ ກິນກັບສາວລາວກ່ອນເດີທຸກຄົນ. ມື້ນີ້ກໍໄປຢ້ຽມໄປຢາມນ້ອງອີກ. ສາວແລດ ເຈົ້າຕຳມັນຍັງໜ້ອຍໜຶ່ງໄດ້ ເຈົ້າບໍ່ທັນໄດ້ໃສ່ ເຈົ້າຕຳແຈ່ວນະ. ຫົວໃຈຍັງບໍ່ໃສ່ ເຈົ້າບໍ່ທັນໄດ້ຍິ້ມໃສ່ ຍິ້ມໃສ່ນີ້. ເອົາຖ້ວຍໃຫ້ເຈົ້າຍິ້ມໃສ່ ຍິ້ມໃສ່ເລີຍ ສອງສາວຍິ້ມໃສ່ນີ້. ເຈົ້າກໍຖົ່ມນ້ຳລາຍໃສ່ເລີຍ. ແຊບ ແຊບ ແຊບ. ມາທຸກຄົນມາ. ແຊບບໍ່? ແຊບບໍ່ສາວແລດ? ອັນນີ້ປາໄຫຼລະຫວ່າ. ມາທຸກຄົນ ມາກິນສົ້ມນຳກັນ. ແຊບບໍ່ສາວກົກ? ໝາກເດື່ອປາໄຫຼລະຫວ່າ ບ້ານເຮົາເອີ້ນວ່າ. ແຊບບໍ່? ເປັນຕາແຊບເນາະ ສຽງເຈົ້າຍຳ. ແຊບເນາະ. ນີ້ທຸກຄົນ ບ້ານເຮົາກິນແບບນີ້ແຫຼະ ນ້ຳແຈ່ວ. ແຊບຫຼາຍ. ກິນແລ້ວມີແຮງອີ່ຫຼີເດ້ ແມ່ນຄວາມນ້ອງເວົ້າເລີຍທຸກຄົນເລີຍ. ກິນແລ້ວຢາກໄປທົ່ວທີບທົ່ວແດນເລີຍ ໄປວຽກເຮັດງານ. ເຈົ້າເຍາະລະຫວ່າ. ເປັດປະ ກະໂດ ກະປາຍ ນີ້ ໝາກຕ້ອງງັບ ໝາກແປບເດີ. ຈັ່ງໃດ ວ່າພາສາໄທເຈົ້າເອີ້ນຫຍັງເກາະ? ກະປາຍ. ທາງນີ້ລະປຽຍ ລະປຽຍ ລະປຽຍເກະ ໃຫ້ລະປຽຍເກະ. ໂອ້ຍ ເວົ້າພາສາຕົວເອງກໍບໍ່ຮູ້ທຸກຄົນເດ້. ແອມລຶກເນາະ ຜູ້ສາວສອງຄົນຕຳແຊບໆ ທຸກຄົນເດ້. ຖ້າບໍ່ໄດ້ມາເຂດນີ້ກິນແລ້ວຕິດໃຈກັບບ້ານບໍ່ໄດ້ເດີພີ່ນ້ອງ. ສາວໜ້າໃໝ່ ມາມື້ນີ້ຍັງ 15 ຄືເກົ່າ 16 ເລີຍເນາະ 2016 ເລີຍເດ້. ສາວກົກເດ້ບັດນີ້ 16 ຄືກັນ. 2016 ກໍຄືມາວັນນີ້ປີໃໝ່ທຸກຄົນເລີຍ. ປີໃໝ່ ໃຈຍັງເໝືອນເດີມບໍ່? ແຕ່ໃຈຍັງຊົ່ວຄືເກົ່າເນາະ. ແຊບ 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 ພີ່ນ້ອງເອີຍ. ກິນກັບແຈ່ວຂີງ ໝົດຄຳຊິເວົ້າເດີພີ່ນ້ອງ. ນີ້ ມັນເຜັດຫຼາຍເດ້. ເອົາ ກິນແລ້ວກໍກວດຄົນເບິ່ງສາວກົກນີ້ເນາະ ສາວຄົນງາມໂສດຊິງ ຢູ່ເຂດຊົນນະບົດ ຂະຫຍັນຫຼາຍໄດ໋ທຸກຄົນ. ປັດກວາດເຮືອນຊານ ຫຼັງຈາກກິນເຂົ້າກິນນ້ຳ. ຄັນເອົາຈານເຊັດຖູຮຽບຮ້ອຍ ເອື້ອຍແລະຂ້ອຍຈຶ່ງໄປໂຮງຮຽນ ແມ່ນບໍ່? ບໍ່ທ້ອງ. ຄັນເອົາຜົວ ສົມມຸດວ່າຄັນນ້ອງເອົາຜົວກໍຄືແບບນີ້ບໍ່ນ້ອງ? ຖ້າກິນແລ້ວຍໍພາເຂົ້າໃຫ້ຜົວກິນ ໃຫ້ລູກກິນ ໃຫ້ພີ່ນ້ອງກິນ ຕ້ອງປັດກວາດເຮືອນຊານ. ແມ່ນ. ຄັນເອົາຜົວແລ້ວບໍ່ໃຫ້ເນາະແບບນີ້ ບໍ່ໄດ້ງາມຊ່ຳນີ້ດອກ ຄັນເອົາຜົວເລີຍ ໝົດແຫຼະ ການແຕ່ງຕົວກໍແຕ່ງບໍ່ໄດ້ແຫຼະ ແມ່ນລະວະ? ແມ່ນ. ບໍ່ນ້ອງ ຂ້ອຍໄດ້ຍິນຂ່າວໆ ໃນເຂດຊົນນະບົດບ້ານເຮົານີ້ ເວລາເອົາຜົວນີ້ ຜົວນີ້ບໍ່ໃຫ້ນຸ່ງສົ້ງແມ່ນບໍ່? ໃຫ້ນຸ່ງແຕ່ສິ້ນບໍ່ນ້ອງ? ແມ່ນ. ໂອ້ ເປັນຫຍັງຄັນຖ້າເມຍນີ້ນຸ່ງສົ້ງນີ້ ຜົວຮ້າຍຫຼືວ່າຈັ່ງໃດ? ຮ້າຍ. ໂອ້ ຊາວບ້ານເວົ້າ ຢ້ານເຮົາມັກກັບຄົນອື່ນອີກ. ໂອ້ ໂອ້ ຕ້ອງນຸ່ງຜ້າຖົງເນາະ ປະເພນີ. ນຸ່ງສົ້ງບໍ່ໄດ້ບໍ່? ຫາກໍຮູ້ໄດ້ໂຕນີ້ໄດ໋. ຄັນວ່າແຕ່ງໜ້າບໍ່ໃຫ້ແຕ່ງ ບໍ່ໃຫ້ຫຍັງ ຈະຮູ້ແຕ່ດົນ. ນຸ່ງສົ້ງແລ້ວໃສ່ເສັ້ນ. ໃສ່ສິ້ນອີກ. ໂອ້ ຕ້ອງໄດ້ໃສ່ສິ້ນ. ສິ້ນຄືເສັ້ນເດີພີ່ນ້ອງເອີຍ ຕ້ອງເຂົ້າໃຈນຳກັນ ຜ້າຖົງພີ່ນ້ອງ. ໂອ້ ຄືໃສ່ສົ້ງແບບນີ້ບໍ່ໄດ້ເນາະ. ບໍ່ໄດ້. ຄັນໃສ່ຕ້ອງໄດ້ໃສ່ສິ້ນກວມຢູ່. ຄັນຖ້າໃສ່ສົ້ງແບບນີ້ຄືມື້ອື່ນຜົວໄປສົ່ງເລີຍ. ໂອ້ ສະແດງວ່າ ຄັນວ່ານຸ່ງສົ້ງນີ້ຕ້ອງເປັນຜູ້ສາວ. ຄັນວ່າເຫັນຍ່າງແຕ່ທາງ ຄັນວ່າເຫັນນຸ່ງສົ້ງແລ້ວແມ່ນເປັນຜູ້ສາວແລ້ວເນາະ. ແມ່ນ. ໂອ້ ອັນນັ້ນແຫຼະ ຜົວບໍ່ເຊື່ອໃຈ. ມັນເປັນຕາມປະເພນີເດ້ທຸກຄົນເອີຍ ມີແຕ່ນຸ່ງສິ້ນຕະຫຼອດເລີຍເນາະ. ເອົາ ພີ່ນ້ອງ ມື້ນີ້ກໍຊິໄດ້ຮູ້ຈັກນ້ອງໆ. ໂອ້ ປົກກະຕິ ຮູ້ຈັກໃໝ່ເດີ ຂໍ້ມູນໃໝ່ເດີໂຕນີ້ທຸກຄົນເດີ. ແມ່ນ. ປົກກະຕິເຮົາການເດີນທາງກໍໄດ້ເຫັນແຕ່ເຂົາເຈົ້າ ເປັນຫຍັງເນາະ ບາງຄົນເອົາເມຍ ເອົາຜົວນີ້ໃສ່ແຕ່ຜ້າຖົງ ກໍຄືນ້ອງເວົ້າທຸກຄົນເອີຍ. ໜຶ່ງ ຊາວບ້ານເວົ້າເນາະ, ສອງ ຜົວບໍ່ເຊື່ອ, ສາມ ຜູ້ບ່າວມັກ ແມ່ນບໍ່? ແມ່ນໆ ຜູ້ບ່າວມັກ ຜູ້ບ່າວຫຼົງລືມຄິດວ່າຜູ້ສາວເນາະ. ຄັນນຸ່ງສົ້ງ ຄັນນຸ່ງສິ້ນນີ້ ຜູ້ບ່າວຮູ້ໂລດວ່າເມຍເຂົາເນາະ. ອັນນີ້ສະແດງວ່າຄັນເຫັນນຸ່ງສົ້ງນີ້ແລ້ວບໍ່ຕ້ອງຖາມເດີທຸກຄົນເດີ ສະແດງວ່າບໍ່ທັນມີຜົວ. ບໍ່ຕ້ອງຖາມກໍໄດ້ຮູ້ແລ້ວບາດນີ້. ບໍ່ທັນມີຜົວແລ້ວກໍບໍ່ທັນມີຜົວ ຮູ້ຕົວບ້າງໄໝ? ສາວກົກ ສາວກົກ ສາວແລດ ນ້ອງຢາກກິນໄຂ່ບໍ່? ອ້າຍມີໄຂ່ສອງໜ່ວຍເດ້. ເອົາ ນ້ອງຊິເອົາບໍ່? ບ່າວບຸນຕາພັດ. ຮະ? ເອົາບໍ່? ເອົາ ອ້າຍມີອີ່ຫຼີສອງໜ່ວຍນີ້ ເອົາ ໃຫ້ຜູ້ລະໜ່ວຍເດີ. ໂອ້ຍ ນ້ອງຕົກໃຈ ກໍອ້າຍມີໄຂ່ອີ່ຫຼີທຸກຄົນ ໃຫ້ນ້ອງຜູ້ລະໜ່ວຍພີ່ນ້ອງ. ກິນແລ້ວອີ່ມໄວໆເດີນ້ອງເດີ. ອັນນີ້ຂອງຫາຍາກເດ້ ອ້າຍເອົາມາແຕ່ບ້ານເລີຍ. ນ້ອງຄິດວ່າຈັ່ງໃດ? ອ້າຍເວົ້າວ່າໄຂ່ຫຍັງ? ນ້ອງເວົ້າໄຂ່ໄກ່ຫຼືວ່າຫຍັງ? ບໍ່ຮູ້ເລີຍ. ອັນນີ້ກໍຄືໄຂ່ອ້າຍຊື້ມາແຕ່ຫວຽດນາມເດ້ ໄຂ່ນົກກະຈອກ. ໃຫ້ນ້ອງຜູ້ລະໜ່ວຍເດີ ແບ່ງກັນກິນ. ໄປຈັນ. ເອົາ ທຸກຄົນ ມື້ນີ້ບ່າວເພັດກໍຊິມາຂໍເຟສຜູ້ສາວ. ເອົາ ຜູ້ສາວຂໍເຟສໄດ້ບໍ່? ໄດ້. ເບິດສອງ ເບິ່ງ ໃຫ້ເບິ່ງ. 15 16 ສາວໂສດຄົນງາມ ຢູ່ເຂດຊົນນະບົດບ້ານພູນມັງມີ. ໂທລະສັບຂຶ້ນລົດ ຢູ່ໃສ? ເຫັນແລ້ວ. ເອົາ ຂອບໃຈຫຼາຍໆ. ຢ່າລືມອ້າຍຕິດຕໍ່ເດີ. ໂດຍ. ຕອນແລກຈີບໄປເລີຍ. ຈີບໄປເລີຍເນາະ ຈີບໄດ້ເນາະ. ຈີບໄດ້. ໂອ້ ຂອບໃຈ ຈີບໄດ້ອີກທຸກຄົນ. ສາວຄົນງາມ. ໃສເຟສເຈົ້າ? ໂທລະສັບຂຶ້ນລົດ ຢູ່ເຮືອນ. ເບິ່ງຜູ້ສາວຂຶ້ນເອົາໂທລະສັບ ດຽວບ່າວເພັດຂໍເຟສທຸກຄົນ. ສາວຄົນງາມນຳ. ອັນນີ້ຄືວ່າຂຶ້ນເຮືອນຜູ້ສາວ ຂຶ້ນເອົາເຟສເດ້ທຸກຄົນ. ສາວຄົນງາມ ສາວບ້ານນີ້ກໍບໍ່ໄດ້ຂີ້ຄຸຍຂີ້ໜອດ ລົມໄດ້ເນາະ. ເບິ່ງເຟສຜູ້ສາວ. ເຈົ້າມີແຟນແລ້ວບໍ່? ບໍ່ມີ. ບໍ່ມີ. ໂສດ? ໂສດ. ຈັກເປີເຊັນ? 100 ເລີຍ. 100% ເນາະ. ໂອ້ ດຽວນີ້ອາຍຸຈັກປີ? 16 ແລ້ວ. 16 ແລ້ວ. ຢາກມີແຟນບໍ່? ຢາກ. ເບິ່ງ ເອົາ ຂອບໃຈ. ເຟສກໍເອົາແລ້ວທຸກຄົນ ຢ່າລືມເດີ ຕິດຕໍ່ເດີ. ມື້ແລງຊິໄປຫາໄດ້ບໍ່? ໄດ້. ໂດຍ. ເອົາ ໄປ ເຮົາລົງບາດນີ້. ອັນນີ້ລົງ ເອົາເຟສແລ້ວກໍລົງທຸກຄົນ. ເອົາ ໃຜໄດ້ເຫັນຄລິບນີ້ແລ້ວ ກໍຢ່າລືມຮັບຊົມຮັບຟັງເນາະ. ຄລິບນີ້ກໍປະມານນີ້ແຫຼະ. ດຽວບ່າວເພັດຂໍປິດຄລິບກ່ອນເດີທຸກຄົນເນາະ. ຂອບໃຈທີ່ເບິ່ງແຕ່ຕົ້ນຈົນຈົບເນາະ. ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມຄລິບຕອນຕໍ່ໄປເນາະ. ສະບາຍດີ ເຈີກັນຄລິບໜ້າເດີ. ບາຍບາຍ.